ລະສຳລັບທ່ານໃດທີ່ແຈ້ງແລ້ວກໍຕ້ອງໄດ້ໃຊ້ເວລາໃຫ້ໜ້ອຍເນາະ ບັນດາທ່ານເນາະ ໄປສົ່ງພະສົ່ງຫຍັງ ແລ້ວກໍຟ້າວເອົາລົດອອກ ເພື່ອໃຫ້ຫຼາຍໆທ່ານໄດ້ມາຈອດ ໄດ້ໄປສົ່ງພະເນາະ ເພາະວ່າປັດຈຸບັນນີ້ລົດເລີ່ມຫຼາຍແລ້ວ. ອັນນີ້ຮຽກຮ້ອງເຖິງຜູ້ຂັບຂີ່ທັງຫຼາຍ ເອົາໃຈໃສ່ ແລະ ມີສະຕິນຳກັນ ເປັນເຈົ້າການນຳກັນໃນການຂັບຂີ່. ກໍຕ້ອງປະຕິບັດກົດລະບຽບຈະລາຈອນໃຫ້ເຂັ້ມງວດ ເພາະວ່າອຸບັດຕິເຫດເກີດຂຶ້ນແລ້ວ ສ້າງຄວາມເສຍຫາຍ ກໍລະນີລົດເມຫຼາຍຮ້ອຍລ້ານກີບແລ້ວເນາະ ຖືວ່າເສຍຊີວິດກໍເປັນຫຼາຍລ້ານເຕີບແລ້ວນະ. ປັດຈຸບັນນີ້ກໍມາປີກ່ອນເລີຍ ນີ້ກໍຫາກໍຢາກເຂົ້າມາໃນພື້ນທີ່ ກໍຖືວ່າເສຍຊີວິດກໍຫຼາຍແລ້ວນະເນາະ. ອັນນີ້ຢູ່ໃນຈຸດຂອງການ ຢູ່ລົດແລ້ວ. ສັນຈອນກໍຄ່ອຍໄປຄ່ອຍມາ ຫຼຽວເບິ່ງຊ້າຍເບິ່ງຂວາ ເບິ່ງໜ້າເບິ່ງຫຼັງ ເບິ່ງແວ່ນ ແລ້ວກໍບໍ່ແລ່ນໄວ ບໍ່ຟ້າວບໍ່ຟັ່ງ ມີສະຕິ ເພາະວ່າ